ເຈົ້າ ສະບາຍດີ ສະບາຍດີໝູ່ທາງເຟສບຸກທຸກຄົນເລີຍເນາະ. ຍິນດີຕ້ອນຮັບເຂົ້າສູ່ຮ້ານຂອງອາເຟຂອງອອນລາຍນັ້ນເອງ. ມື້ນີ້ຟີກະມາຣີວິວຕາມສັນຍາທີ່ເຈົ້າຂອງຮ້ານໄດ້ໂພສລົງໄວ້ເນາະ ກໍຄືຣີວິວກ່ຽວກັບຄຸຊຊັນຂອງເທີນັ້ນເອງ. ມື້ນີ້ຟີກະຈະມາຣີວິວໃຫ້ເບິ່ງກັນເນາະ ຫາກໍນອນຕື່ນເນາະ ໜ້າກໍຈະເປັນປະມານແບບນີ້ເນາະ. ດຽວຂໍບຳລຸງດ້ວຍສະກິນແຄຂອງຮ້ານຂາຍເຄື່ອງເກົາຫຼີກ່ອນເນາະ ທາອິນນິດໜຶ່ງ 92% ໃຊ້ຈົນແບບ ຈົນເປັນແບບນີ້ ໃຊ້ໄດ້ດົນເນາະ ນີ້ໃຊ້ມາໄດ້ 3 ເດືອນລະ ທາແຕ່ໜ້າຢ່າງດຽວ ບໍ່ໄດ້ທາມື. ຊິເປັນເຈວດຶງໆແບບນີ້ເນາະ ບຳລຸງຜິວໜ້າກ່ອນທີ່ຈະໄປທາຄຸຊຊັນເນາະ ເພື່ອໃຫ້ຄຸຊຊັນນັ້ນຕິດທົນ. ເຈວວ່ານຫາງຈໍລະເຂ້ໂຕນີ້ກໍຈະມີຄວາມເປັນເຈລລີ ເຈລລີນິດໜຶ່ງ ແຕ່ວ່າບໍ່ໜຽວໜ້າ ຊ່ວຍບຳລຸງໜ້າ ຊ່ວຍເປັນສະກິນແຄໃຫ້ກັບໜ້າ ເຮັດໃຫ້ຜິວໜ້ານັ້ນດູນຸ້ມ ຊຸ່ມຊື່ນ ເຕີມນ້ຳໃຫ້ກັບຜິວນຳເນາະ. ເປັນຂອງແທ້ 100% ເດີ ນຳເຂົ້າຈາກເກົາຫຼີແທ້ 100% ເລີຍເນາະ. ດູຈາກເຈວເນາະ ຊຶມງ່າຍ ກະຈາຍໄວ ແລະ ອີກຢ່າງເອີ້ນຫຍັງເກາະ ບໍ່ໄດ້ເປັນສີເນາະ. ດຽວດູຈະເປັນເຈວດຶງໆແບບນີ້ ດຽວສະວອດໃຫ້ເບິ່ງ ນີ້ ຈະເປັນສະວອດໃຫ້ເບິ່ງເນາະ ຈະເປັນເຈວດຶງໆແບບນີ້ເນາະ ຈະຊ່ວຍຊຶມໄວໃຫ້ກັບຜິວນັ້ນເອງເນາະ. ອັນນີ້ກໍເລີຍແບບຖືໂອກາດທາອິນລະຄະ ທາອິນສະກິນແຄທີ່ໃຊ້ຢູ່ນຳເລີຍເນາະ ຖືວ່າຄ່ອນຂ້າງໃຊ້ດີເນາະ ສາມາດທາມືກໍໄດ້ ທາຜິວໜ້າກໍໄດ້ເນາະ ເຮັດໃຫ້ຜິວໜ້ານັ້ນດູນຸ້ມຊຸ່ມຊື່ນ ແລ້ວກໍອີກຢ່າງລົດຮອຍຂອງໂຕນີ້ເນາະ. ຖ້າໃຜສົນໃຈແຊັດໄປຖາມເພິ່ນໄດ້ເລີຍເນາະ ທີ່ຮ້ານຂາຍເຄື່ອງເກົາຫຼີເນາະ ບາຍຟີນິກຄືກັນເນາະ ແຊັດໄປເບີດຽວ ຖາມໄດ້ທຸກຍີ່ຫໍ້ຂອງສິນຄ້າເລີຍເນາະທຸກຄົນ. ຫຼັງຈາກນັ້ນເຮົາກໍທາໃຫ້ມັນຊຶມເຂົ້າໄປລະ ລົງຄຸຊຊັນໄດ້ເລີຍເນາະ. ຟີຈະບຳລຸງໜ້າຈັ່ງຊີ້ ເຊົ້າ ແລະ ກ່ອນນອນ ຊິໃຫ້ໜ້ານັ້ນຊຸ່ມຊື່ນເນາະ ຮູຂຸມຂົນຫັ້ນກະຊັບຂຶ້ນນັ້ນເອງ. ແລະ ນີ້ຄືໜ້າຕາຂອງຄຸຊຊັນເທີເນາະ ທີ່ເຮົາໄດ້ມາ ບໍ່ຕ້ອງໄປໂຟກັສທີ່ສາກຫຼັງເນາະ ໂຟກັສທາງໜ້າຢ່າງດຽວ. ອັນນີ້ແມ່ນຄຸຊຊັນຂອງເທີເນາະ ໜ້າຕາກໍຈະເປັນປະມານນີ້ ເປັນກ່ອງປະມານນີ້ເນາະ ນຳເຂົ້າແລ້ວເນາະ ຊຶ່ງເບີທີ່ຟີເລືອກມາແມ່ນເບີ 23 ນັ້ນເອງ. ຄຸຊຊັນເນາະ ຈະມີ SPF 50 PA ບວກໆ ນັ້ນເອງເນາະ ອອຍທຣິບໂທນ ເປັນຄຸຊຊັນທີ່ຄຸມມັນເນາະ ເນັ້ນການປົກປິດ ປະມານນັ້ນແຫຼະທີ່ເພິ່ນເຄມໄວ້. ດຽວເຮົາຈະມາລອງກັນໃຫ້ເບິ່ງເນາະວ່າເປັນຈັ່ງໃດ ແພັກເກດຈິ້ງປະມານໃດ. ດຽວຈະມາລອງໃຫ້ເບິ່ງ ແກະອອກກໍຈະເປັນໜ້າຕາແບບນີ້ເນາະ ເຊິ່ງເພິ່ນຈະມີຊອງດຳໆ ມາຊິມາໃຫ້ເນາະ ທີ່ຫຼັງແກະອອກມາແລ້ວເນາະ ຈະມີຊອງດຳໆເນາະ ໃຫ້ເຮົາພົກຄຸຊຊັນໄດ້ງ່າຍຂຶ້ນ ຈະກັນລອຍ ກັນແບບວ່າບໍ່ໃຫ້ແບບຄຸຊຊັນແບບມີຄວາມແບບ ອີ່ຫຍັງກໍບໍ່ໃຫ້ແບບກະປຸກຫວ່າຍຫັ້ນນະ ເພາະວ່າເຮົາຈະຕ້ອງແບບເນາະ ມາໃສ່ກັບໂຕນີ້ ແລະ ໃນກ່ອງກໍຍັງມີແຖມຣີຟິວໃຫ້ນຳອີກ ແບບນີ້ເນາະ. ບາງຄົນກໍຖາມວ່າຣີຟິວນີ້ແມ່ນຫຍັງ? ຣີຟິວນີ້ແມ່ນໂຕຄຸຊຊັນຄືກັນເນາະ ແຕ່ວ່າຈະເອົາໄວ້ເຕີມ ເວລາເຮົາໃຊ້ຄຸຊຊັນຢູ່ໃນກ່ອງນີ້ໝົດແລ້ວ ເຮົາແກະກ່ອງນີ້ອອກ ແລ້ວເອົາໂຕນີ້ມາໃສ່ແທນເນາະ ກໍຈະເປັນອັນໃໝ່ນັ້ນເອງເນາະ ສ່ຳກັບຊື້ໜຶ່ງແຖມໜຶ່ງ. ອຸ້ຍ ຄຸ້ມອີ່ຫຼີສຳລັບໂຕນີ້ເນາະ. ອັນນີ້ຄືໜ້າຕາຂອງແພັກເກດຈິ້ງ ດຽວຟີຈະມາໜ້າຕາໃຫ້ເບິ່ງ ມີຊອງກັນຫວ່າຍໃຫ້ນຳອີກ. ອັນນີ້ແມ່ນຄຸຊຊັນຂອງເທີ ເຫັນບໍ່? ອັນນີ້ຖ່າຍໃນໂທລະສັບເດີ ອາດຈະບໍ່ເຫັນເນາະ ຈະເປັນໜ້າຕາປະມານນີ້ ແພັກເກດຈິ້ງຫຼູດີມາກ ແມ່ນບໍ່? ຫຼູດີຫຼາຍ. ເປີດອອກມາເນາະ ກໍຈະເປັນແບບປະມານນີ້ ມີກະຈົກໃຫ້ພ້ອມເນາະ ແບບນີ້ເລີຍ ແລ້ວກໍຊິມີພັບແບບນີ້ ພັບສີດຳມາແບບນີ້ໃຫ້ເນາະ. ນີ້ ຟີແອບຈິ້ມໄປແລ້ວເນາະ ແອບຈິ້ມໄປແລ້ວເນາະ. ສີກະຄ່ອນຂ້າງອອກໄປທາງໂທນເຫຼືອງເນາະ ຄົນເອເຊຍ ຫຼືວ່າຄົນທີ່ມີຜິວຄ້ຳ ບໍ່ຮູ້ວ່າໃຊ້ແລ້ວລອດບໍ່. ມັນຈະມີຢູ່ດ້ວຍກັນສາມເບີເນາະ ສຳລັບຄຸຊຊັນເທີ ຈະມີເບີ 21 23 ແລະ 25 ນັ້ນເອງເນາະ. ຄຸມມັນ 3 ຫາ 4 ຊົ່ວໂມງ. ໂອ້ ມາຍກອດ ດຽວມາເປີດເບິ່ງທາງໃນກັນເລີຍເນາະ. ດຽວຈະທາງໃນເບິ່ງ ອັນນີ້ກໍຊິເປີດອອກມາກໍຊິເປັນໜ້າຕາ ທຳມະດາມັນຈະມີແຜ່ນປິດຢູ່ນີ້ ແຕ່ວ່າຟີເອົາອອກໄປແລ້ວເນາະ ກໍຊິເປັນປະມານນີ້ ມີຄວາມງາມ ມີຄວາມເລີດນັ້ນເອງ. ດຽວຟີຈະມາສະວອດສີໃຫ້ເບິ່ງກັນວ່າເປັນສີປະມານໃດ. ພໍຈິ້ມໜ້ອຍດຽວກໍອອກລະ. ສະວອດທີ່ຫຼັງມືເນາະ. ເດ້.